ຫ້ອງການກະສິກຳ ແລະ ສິ່ງແວດລ້ອມ ສົມທົບກັບປົກຄອງເມືອງສີໂຄດຕະບອງ ຈັດພິທີສັກຢາສັດແຫ່ງຊາດ ສາມາດສັກຢາວັກຊີນປ້ອງກັນພະຍາດໄດ້ທັງໝົດ 300,000 ກວ່າໂຕ, ທຽບໃສ່ແຜນການປະຈຳປີປະຕິບັດໄດ້ 83.3% ຂອງຈຳນວນຝູງສັດທັງໝົດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ພະຈິກ 2025 ທີ່ບ້ານໃໝ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ອິນປອງ ທຸມມາ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ມິ່ງ ສີວົງໄຊ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ພ້ອມດ້ວຍບັນດາຫ້ອງການອ້ອມຂ້າງ, ອົງການປົກຄອງບ້ານ ແລະ ພະນັກງານວິຊາການເຂົ້າຮ່ວມ. ໃນພິທີ ທ່ານ ຈັນທະວີສຸກ ປະຖຳມະວົງສາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນຜ່ານບົດລາຍງານການສັກຢາປ້ອງກັນພະຍາດສັດໄລຍະຜ່ານມາໃຫ້ຮູ້ວ່າ ພະຍາດສັດທີ່ລະບາດຝູງສັດລ້ຽງໃນເມືອງສີໂຄດຕະບອງທຸກໆປີ ນັບແຕ່ສັດປີກເຖິງສັດໃຫຍ່ ເປັນຕົ້ນງົວຄວາຍ ນັ້ນມີຫຼາຍພະຍາດທີ່ພວກເຮົາສາມາດປ້ອງກັນໄດ້ດ້ວຍການສັກຢາວັກຊີນ, ເຊິ່ງແມ່ນວິທີຖືກຕ້ອງ ແລະ ມີປະສິດທິຜົນສູງ. ຕາມການລາຍງານລ້ຽງສັດ ແລະ ການປະມົງໃນປີ 2025 ຫ້ອງການກະສິກຳ ແລະ ສິ່ງແວດລ້ອມ ກໍຄືເມືອງສີໂຄດຕະບອງ. ໃນພິທີເປີດຂະບວນການສັກຢາປ້ອງກັນພະຍາດຄັ້ງນີ້ ທົ່ວເມືອງມີຄລີນິກປົວສັດເຈັດແຫ່ງ. ສຳລັບສັດລ້ຽງທົ່ວໄປ, ທາງໜ່ວຍງານລ້ຽງສັດ ແລະ ການປະມົງ ຍັງໄດ້ເອົາໃຈໃສ່ຊີ້ນຳ ແລະ ຊຸກຍູ້ຢ່າງໃກ້ຊິດຕິດແທດ ແລະ ສາມາດສັກຢາວັກຊີນປ້ອງກັນພະຍາດທັງໝົດໄດ້ 356,522 ໂຕ, ທຽບໃສ່ແຜນການປະຈຳປີປະຕິບັດໄດ້ 83.3% ຂອງຈຳນວນຝູງສັດທັງໝົດ. ແຕ່ຖ້າທຽບໃສ່ແຜນການທີ່ວາງໄວ້ ເຊິ່ງໃນແຕ່ລະປີ ຕົວເລກການສັກຢາວັກຊີນປ້ອງກັນສັດລ້ຽງຍັງບໍ່ບັນລຸເປົ້າໝາຍ, ຈຶ່ງເຮັດໃຫ້ມີການລະບາດຂອງພະຍາດສັດໃນເມືອງ. ແຕ່ລະປີມີສັດລົ້ມຕາຍດ້ວຍພະຍາດຈຳນວນຫຼາຍສົມຄວນ, ເປັນຕົ້ນແມ່ນສັດປີກລ້ຽງຢູ່ຄອບຄົວ, ເຊິ່ງໄດ້ສ້າງຄວາມເສຍຫາຍຕໍ່ເສດຖະກິດຄອບຄົວຂອງປະຊາຊົນໃນແຕ່ລະປີ. ດັ່ງທີ່ພວກເຮົາຮູ້ກັນແລ້ວວ່າ ຕົວເລກທີ່ສະແດງໃຫ້ເຫັນນັ້ນ ເຖິງຈະເປັນຕົວຊີ້ວັດໃນການສ້າງພູມຄຸ້ມກັນແກ່ສັດລ້ຽງໄດ້ໃນລະດັບດີພໍສົມຄວນ, ແຕ່ເພື່ອຮັບປະກັນບໍ່ໃຫ້ເກີດການລະບາດ, ຕ້ອງໄດ້ເອົາໃຈໃສ່ສ້າງຂະບວນການໃຫ້ກວ້າງຂວາງຕໍ່ເນື່ອງ ແລະ ສັກຢາວັກຊີນປ້ອງກັນໃຫ້ໄດ້ 85% ຂຶ້ນໄປ ຂອງຈຳນວນຝູງສັດທັງໝົດ. ດັ່ງນັ້ນ, ຍັງຕ້ອງເອົາໃຈໃສ່ຢ່າງເຂັ້ມງວດ, ປະສານສົມທົບກັບບັນດາຂະແໜງການກ່ຽວຂ້ອງທຸກພາກສ່ວນ ແລະ ອົງການປົກຄອງບ້ານໃຫ້ເອົາໃຈໃສ່ ແລະ ຮ່ວມມືກັບຫ້ອງການຂະແໜງກະສິກຳ, ສິ່ງແວດລ້ອມ, ພ້ອມກັນໂຄສະນາ ແລະ ສ້າງຂະບວນການໃຫ້ກວ້າງຂວາງຕໍ່ເນື່ອງ, ເຮັດເປັນປະເພນີໃນການສັກຢາປ້ອງກັນສັດລ້ຽງຂອງຕົນ, ໂດຍສະເພາະແມ່ນພະຍາດທີ່ຕິດແປດຈາກສັດສູ່ສັດ ແລະ ສັດສູ່ຄົນໃຫ້ຫຼາຍຂຶ້ນ. ໃນຕອນທ້າຍພິທີ, ທ່ານ ອິນປອງ ທຸມມາ ຍັງໄດ້ຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າພາຍໃນເມືອງສີໂຄດຕະບອງ ໃຫ້ຖືວັນສັກຢາກັນພະຍາດແຫ່ງຊາດ 11 ພະຈິກ ນຳໄປຈັດຕັ້ງປະຕິບັດຢູ່ທຸກໆບ້ານ ເພື່ອຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງຄັ້ງທີ 7 ຕິດພັນກັບຂະບວນການຮັກຊາດ ແລະ ຮັກຊາດໃຫ້ປາກົດຜົນເປັນຈິງ, ເປັນເຈົ້າການຫັນມາເອົາໃຈໃສ່ການສັກຢາປ້ອງກັນ ແລະ ຮັກສາສຸຂະພາບສັດລ້ຽງ ໂດຍສັກຢາກັນພະຍາດສັດໃຫ້ເປັນຂະບວນຟົດຟື້ນ ເພື່ອເປັນການຫຼຸດຜ່ອນການລົ້ມຕາຍຂອງສັດຍ້ອນພະຍາດລະບາດຢ່າງສິ້ນເຊີງໃນອະນາຄົດ, ເຮັດໃຫ້ການລ້ຽງສັດໄດ້ມີການເຕີບໃຫຍ່ຂະຫຍາຍຕົວ, ຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ສາມາດຕອບສະໜອງຄວາມຕ້ອງການສະບຽງອາຫານໃຫ້ແກ່ສັງຄົມຢ່າງພຽງພໍ ແລະ ເຮັດໃຫ້ກາຍເປັນສິນຄ້າ.